ຕອນນີ້ເຮົາມາເຂົ້າຫົວຂໍ້ທີໜຶ່ງເລີຍ. ສຳລັບຫົວຂໍ້ທີໜຶ່ງເນາະ, ຫົວຂໍ້ທີໜຶ່ງນີ້ໃຫ້ອັນ ນາງວິມາລາອ່ານຄຳຖາມເລີຍຊະເນາະ. ອາຈານຫາກໍໃຊ້ສຽງເມື່ອກີ້ແວບໆໆ. ທາດປະສົມ 1 ເມຕີນຊີໂຄລແປແຕນ ປະຕິກິລິຍາກັບກາລິອອມແປມັງການັດ ກາຍເປັນທາດ A ມີສູດໂມເລກຸນເປັນ C6H10O2. ເມື່ອທາດ A ປະຕິກິລິຍາກັບນາຕຣີອອມ ກາຍເປັນທາດ B ແລະ ອາຍຮີໂດຣເຊນ, ແຕ່ທາດດັ່ງກ່າວບໍ່ປະຕິກິລິຍາກັບນາ ແມ່ນຫຍັງ? ນາຕີຮີໂດຣກາໂບນັດ. ນາຕີຮີໂດຣກາໂບນັດ. ຈົ່ງສະແດງສົມຜົນປະຕິກິລິຍາເຄມີທີ່ເກີດຂຶ້ນ, ພ້ອມທັງຂຽນສູດໂຄງສ້າງຂອງທາດ A ແລະ ທາດ B ມີຄືແນວໃດ? ໂອເຄ ໃນນີ້ວິທີສັງເກດເນາະ ອາຈານ ຖ້າໃນກໍລະນີອັນນີ້ຈັດເປັນອາຊິດ ຊິເປັນໄປໄດ້ບໍ່? ອາຈານຖາມພັດທະນາວ່າສູດໂຕນີ້ເປັນອາຊິດໄດ້ບໍ່? ພັດທະນາ ໂຕຂຽວນີ້ເປັນອາຊິດໄດ້ບໍ່? ຮັລໂຫຼ ໄດ້ບໍ່? ຖ້າແບບ ຄັນຂຽນພາສາຄູໃສ່ນຳກະໄດ້ຕິ. ຊິວ່າຈັ່ງຊັ້ນ. ໃນກໍລະນີແບບນີ້ເນາະ ອັນນີ້ເປັນທາດທີ່ເຂົາເຈົ້າມາລັອກເຮົາ ມັນຈະເປັນ ທີ່ຈິງມັນ C6H12 ແມ່ນບໍ່? ມັນຈຶ່ງເປະແມ່ນບໍ່? ແມ່ນນະ? ແຕ່ວ່າ C6H10 ແບບນີ້ນະ ມັນຈະຕ້ອງເປັນວົງແນ່ນອນເນາະ ອັນນີ້ຕ້ອງເຂົ້າໃຈ. ແລ້ວເພິ່ນວ່າທາດ A ກັບປະຕິກິລິຍາກັບນາຕີຮີໂດຣຊິດຈະໄດ້ B ກັບອັນກາດຮີໂດຣເຊນ ຫຼື ອາຍຮີໂດຣເຊນ ແຕ່ວ່າທາດດັ່ງກ່າວບໍ່ສາມາດເກີດກັບໂຕນີ້ໄດ້ ສະແດງວ່າມັນຈະຕ້ອງລັກສະນະຂອງເຫຼົ້າເນາະ ແບບນີ້ເລີຍ. ເພິ່ນໃຫ້ໂຕນີ້ນະ ເຂົາເອີ້ນວ່າ 1 ເມຕິວຊີໂກແປແຕນ 1 ເມຕິວຊີໂກແປແຕນ ເກີດປະຕິກິລິຍາກັບກາລິອອມແປມັງການັດ ຈະໄດ້ໂຕນີ້ ຈະໄດ້ທາດ A ເກີດຂຶ້ນ. ເປັນຫຍັງຕ້ອງໄດ້ໂຕນີ້ເກີດຂຶ້ນ? ເນື່ອງຈາກວ່າໂຕນີ້ຈະຕ້ອງເປັນຫຍັງ? ຈະຕ້ອງເປັນໂຕນີ້ເກີດຂຶ້ນ ເພາະວ່າໂຕນີ້ສາມາດເກີດປະຕິກິລິຍາກັບນາຕີ ຈະໄດ້ B ແລະ ອາຍຮີໂດຣເຊນ ແຕ່ບໍ່ເກີດກັບໂຕນີ້ ສະແດງວ່າຢູ່ໃນຮູບຮ່າງຂອງເຫຼົ້າ ຈະໄດ້ຕາມນີ້ເລີຍ ຜະລິດຕະພັນເນາະ. ຫຼັງຈາກນັ້ນເຮົານຳເອົາໂຕນີ້ ໂຕ A ນີ້ໄປເກີດປະຕິກິລິຍາກັບນາຕີ ແລ້ວເຮົາຈະໄດ້ທາດ B ເກີດຂຶ້ນ ຈະໄດ້ທາດ B ເກີດຂຶ້ນເນາະ ຕາມທີ່ເຫັນເລີຍ. ອັນນີ້ເປັນບົດແຂ່ງຂັນລະດັບຊາດມາກ່ອນ. ສະບາຍດີສຸທອນ. ຮັລໂຫຼ ສຸທອນ ໄດ້ຍິນບໍ່? ໂດຍ ໃນນີ້ກໍຄືເອົາ A ໄປປະຕິກິລິຍາກັບນາຕີ ຈະໄດ້ B ເກີດຂຶ້ນ ເຊິ່ງເຂົາບອກວ່າ A ນະບໍ່ສາມາດເກີດປະຕິກິລິຍາກັບນາຕີຮີໂດຣຊິດໄດ້ ສະແດງວ່າຢູ່ໃນຮູບຮ່າງຂອງເຫຼົ້າ ແບບນີ້ເລີຍ. ແລ້ວກໍຂຽນອອກມາ ເຮົາໄດ້ສູດໂຄງສ້າງຂອງ A ຈະເປັນນີ້ເນາະ ສູດໂຄງສ້າງຂອງ A ແລະ ສູດໂຄງສ້າງຂອງ B. ໃນນີ້ສູດໂຄງສ້າງຂອງ A ອັນນີ້ມີຊື່ ອັນນີ້ອ່ານຊື່ຕາມຫຼັກຂອງສາກົນເລີຍເນາະ ເຮົາຈະອ່ານແບບນີ້ກໍໄດ້ເດ້ 1 ເມຕິວຊີໂກແປຕານ 1.2 ດີໂອນ ກໍໄດ້ເນາະ ຫຼືວ່າ 1.2 ແຕ່ຖ້າເປັນວົງນີ້ ເຂົາເຈົ້າຈະອ່ານແບບນີ້ເນາະ ດີໂອນ ໝາຍຄວາມວ່າໂຕນີ້ມີສອງຕຳແໜ່ງເດ້ ເຂົ້າໃຈບໍ່ ພັດທະນາ? ດີໂອນ. ໂດຍ. ອັນນີ້ດີໂຊດຽມ ໝາຍຄວາມວ່ານາຕີມີສອງຕົວເນາະ ດີໂຊດຽມ ດີໂຊດຽມທາດຂອງນາຕີມີສອງຕຳແໜ່ງ ນາຕີມີສອງຕຳແໜ່ງຄືໂຕນີ້ ໂຕນີ້ກັບໂຕນີ້ເນາະ ດີໂຊດຽມ 1 ເມຕິວຊີໂກແປຕານ 1.2 ບິດໂອເລັດເນາະ ບິດໂອເລັດກໍຄືໂຕນີ້ບົ່ງບອກເຖິງອົກຊີເຈນນະ ມີສອງຕຳແໜ່ງ ຖ້າໂລຫະມາຈັບ ມັນຈະກາຍເປັນເອດເອດສະເໝີເນາະ. ອັນນີ້ໃນກໍລະນີຕົວຢ່າງທີໜຶ່ງ ມີຜູ້ໃດຢາກຖາມບໍ່? ຕົວຢ່າງທີໜຶ່ງ ຂໍ້ທີໜຶ່ງນີ້ນະ ມີບໍ່? ຖ້າບໍ່ມີ ກົດຍົກໂປ້ເລີຍ. ໂດຍ. ແບບຜະລິດຕະພັນເຮົາຈະຮູ້ແນວໃດວ່າ ຄືວ່າເກີດນາຕີສອງຕົວ? ເຮົາຈະຮູ້ ຈະເກີດນາຕີສອງຕົວຫວາ? ແມ່ນ. ຍ້ອນວ່າໂຕນີ້ນະ ເມື່ອຢູ່ໃນຮູບແບບຂອງເຫຼົ້າຫັ້ນນະ ນາຕີຈະຕ້ອງໄປແທນຕຳແໜ່ງຂອງຮີໂດຣເຊນສະເໝີສອງຕຳແໜ່ງເລີຍ ເຂົ້າໃຈຕິ? ອໍ ໂດຍ ໂດຍ ໂດຍ. ເດ້ ໂຕນີ້ມັນເຂົ້າສອງຕຳແໜ່ງເລີຍເດ້ເນາະ ມັນຈະໄດ້ໂຕນີ້ເລີຍ ແລະ ກາດຮີໂດຣເຊນເກີດຂຶ້ນ. ເພາະວ່າເພິ່ນບອກເຖິງກາດຮີໂດຣເຊນເກີດຂຶ້ນສອງຕົວ ສະແດງວ່າຮີໂດຣເຊນຢູ່ນີ້ນະ ມັນຈະອອກໄປ ອອກໄປ ມັນລວມເປັນສອງ. ອັນນີ້ແມ່ນ ອັນນີ້ບົດແຂ່ງຂັນລະດັບປະເທດເນາະ. ໂອເຄບໍ່? ນາງມະລິເຂົ້າໃຈຢູ່ບໍ່? ມະລິງົງບໍ່ ມະລິ? ອາຈານ ສົມຜົນທຳອິດຊັ້ນນະ ມັນຮູບແບບໃດ? ຕົວນີ້ເຂົາເອີ້ນວ່າເປັນປະລິນຍາການຟອກສີເນາະ. ຖ້າມີກາລີ ອາຈານບອກວ່າ ອັນນີ້ນະເປັນທາດປະສົມສີໂກອັນແກນແມ່ນບໍ່ ມະລິ? ແມ່ນນະ? ເມື່ອມາປະລິນຍາກັບກາລີອ້ອມແປມັງການັດ ມັນເປັນການທຳລາຍພັນທະຄູ່ໃຫ້ກາຍເປັນພັນທະດຽວຢູ່ໃນຮູບຮ່າງຂອງອານໂກນ. ໂອເຄບໍ່ ມະລິ? ໂອ້ ອາຈານ ແລ້ວເປັນ ຄືຈັບເປັນ CuOH? ຈັບ CuOH ເພາະວ່າເພິ່ນບົ່ງບອກເຖິງວ່າ ຖ້າໃນກໍລະນີມັນເປັນອາຊິດນີ້ເປັນໄປບໍ່ໄດ້ ເນື່ອງຈາກວ່າຫຍັງ? ເງື່ອນໄຂເຂົາເຈົ້າໃຫ້ວ່າມັນເກີດປະລິນຍາກັບນາຕີ ແຕ່ບໍ່ເກີດກັບນາຕີຮີໂດກາໂບນັດ. ອັນນີ້ເວົ້າເຖິງການທົດສອບແຫຼະ ເຂົາເຈົ້າປູທາງໃຫ້ແລ້ວນະ ເຂົ້າໃຈຕິ? ໂອເຄ ທຸກຄັ້ງ ເງື່ອນໄຂອີກຕົວໜຶ່ງ ພວກນ້ອງຕ້ອງລະວັງເວລາອານແກນ ທາດປະສົມອານແກນ ຫຼື ທາດປະສົມຊີໂກອານແກນ ເມື່ອມາເກີດປະລິນຍາກັບກາລີອ້ອມແປມັງການັດ ຜະລິດຕະພັນມັນຈະກາຍເປັນມັງການຊີອົກຊິດກັບກາລີຮີໂດຣອົກຊິດສະເໝີ. ເຂົ້າໃຈບໍ່? ເຂົ້າໃຈຢູ່ບໍ່? ໄດ້ເນາະ ຕົວນີ້ເນາະ. ອັນນີ້ມັນຈະຍາກໜ້ອຍໜຶ່ງ ມັນຈະແປກໜ້ອຍໜຶ່ງເນາະ ພວກນ້ອງບໍ່ເຄີຍເຫັນໃນແບບງານເລີຍນະ. ໂອເຄ ບາດນີ້ຕໍ່ໄປຂໍ້ທີສອງ ຂໍ້ທີສອງນີ້ໃຫ້ທິບທິດາອ່ານຄຳຖາມ ທິບ. ໂດຍ ທາດປະສົມແອສເຕີ A ເມື່ອປະຕິກິລິຍາກັບນາຕີອອມຮີໂດຣອົກຊິດ ແລ້ວໄດ້ທາດ B ແລະ C ເມື່ອແຍກເອົາ B ອອກມາໃຫ້ປະຕິກິລິຍາກັບອາຊິດຂອງມາດ ຜົນທີ່ໄດ້ຮັບມີມວນສານເທົ່າ 60 ສ່ວນທາດ C ປະຕິກິລິຍາກັບກາລີອອມແປມັງການັດ ຈະໄດ້ອາຊິດຂອງທາດ B. ຈົ່ງຂຽນສົມຜົນປະຕິກິລິຍາດັ່ງກ່າວ ແລະ ໃຫ້ບອກວ່າທາດ A ແມ່ນທາດໃດ. ໂອເຄ ນະທີ່ນີ້ ພວກນ້ອງຕ້ອງສັງເກດວ່າຂໍ້ມູນເຂົາເຈົ້າໃຫ້ມາມີແຕ່ 60 ເທົ່ານັ້ນແມ່ນບໍ່ ພັດທະນາ ທີ່ຈະເປັນຕົວຊ່ວຍແມ່ນບໍ່? ແມ່ນບໍ່ ພັດທະນາ? ໂດຍ. ຮູ້ຂໍ້ມູນອັນດຽວອີກ ອໍແອຂະໜາດ. ໃນນີ້ເວລາເງື່ອນໄຂພວກນ້ອງວິເຄາະໂຈດ ອັນນີ້ອັນຕະລາຍນະ ມັນຄ່ອນຂ້າງຍາກໜ້ອຍໜຶ່ງເດີ. ໃນນີ້ເພິ່ນວ່າແອສເຕີ ອາຈານບອກວ່າແອສເຕີນີ້ນະ ເມື່ອປະຕິກິລິຍາກັບນາຕີຮີໂດຣອົກຊິດໄດ້ ສະແດງວ່າຮູບແບບຂອງແອສເຕີສູດທົ່ວໄປເປັນແນວໃດ? ໃຜຈື່ແດ່ທີ່ອາຈານສອນໃຫ້? ຈື່ຢູ່ບໍ່? ແອສເຕີ ຮະ? ແອສເຕີຕ້ອງເປັນໃນຮູບຮ່າງຂອງຫຍັງ? ຂອງຕົວນີ້ແມ່ນບໍ່? ແມ່ນບໍ່? ແລ້ວ R ຂີດແມ່ນບໍ່? ແມ່ນຕົວະ ພັດທະນາ? ຫຼືເຮົາຈະຂຽນເປັນ C ຫຍັງ? CnH2 2n ບວກ 1 COO ແລ້ວກໍຕໍ່ດ້ວຍ CnH2n ອ້າວ ແປັບໜຶ່ງເດີ CnH2n ບວກ 1 ແຕ່ອັນນີ້ເຮົາຈະຂຽນເປັນແບບນີ້ເລີຍ ເຫັນບໍ່? ມັນຕໍ່ກັນ ສະແດງວ່າໃນນີ້ເພິ່ນບອກວ່າເງື່ອນໄຂຫັ້ນນະ ເງື່ອນໄຂທີ່ເພິ່ນບອກວ່າ ນຳມາປະຕິກິລິຍາກັບນາຕີຮີໂດຣອົກຊິດແລ້ວ ໄດ້ກາດ ຈະໄດ້ທາດ B ກັບ C ເກີດຂຶ້ນ. ເມື່ອແຍກເອົາ B ອອກມາໄປປະຕິກິລິຍາກັບອາຊິດຂອງມາດ ສະແດງວ່າອາຊິດຊູນຟູຣິກນັ້ນແຫຼະ ຜົນທີ່ໄດ້ຮັບມີມວນສານ 60. ອ້າວ ສະແດງວ່າຜະລິດຕະພັນທີ່ໄດ້ຈາກແອສເຕີທີ່ເກີດຂຶ້ນ ມາປະຕິກິລິຍາກັບນາຕີຮີໂດຣອົກຊິດ ສະແດງວ່າມວນສານທີ່ເກີດຂຶ້ນກໍຕ້ອງເປັນອາຊິດອາຊີຕິກ ເພາະວ່າຫຍັງ? 60 ເດ້. ສ່ວນ C ປະຕິກິລິຍາກັບຕົວນີ້ ສະແດງວ່າ C ເກີດປະຕິກິລິຍາກັບຕົວນີ້ ໄດ້ຜະລິດຕະພັນເປັນ B ໄດ້ຜະລິດຕະພັນເປັນອາຊິດຂອງ B. ອາຊິດຂອງ B ກໍຄື ອັນນີ້ຄ່ອນຂ້າງສັບສົນ ຖ້າເຮົາບໍ່ຮູ້ຫຼັກການນີ້ແບ່ງງ່າຍເລີຍເນາະ. ດຽວນີ້ເຮົາມາສັງເກດວ່າ ຈາກເງື່ອນໄຂທີ່ໂຈດໃຫ້ມາ ຮູ້ວ່າແອສເຕີນຳປະຕິກິລິຍາກັບນີ້ໄດ້ປະສົມຕາມນີ້ ແລ້ວກໍຂຽນເລີຍເດ້. ຕົວທີ່ເຮົາຈະເລີ່ມກໍຄືວິເຄາະຈາກນີ້ທຸກຄົນ, ວິເຄາະຈາກນີ້. ມວນສານໂມເລກຸນເກີດຂຶ້ນເປັນ 60 ບໍ່ໄລ່ສອງນະ, ສອງນີ້ເປັນເລກສຳປະສິດ ບໍ່ກ່ຽວຂ້ອງກັບມວນສານໂມເລກຸນ ແມ່ນບໍ່ ພັດທະນາ? ແມ່ນຕົວະ? ໂດຍ ແມ່ນ. ໂອເຄ ອັນນີ້ລະວັງເນາະ. ສະແດງວ່າໃນນີ້ກໍຄື ອ້າວ ເຮົາກໍສັງເກດວ່າ B ນີ້ນະ B ນີ້ເກີດປະຕິກິລິຍາກັບອາຊິດບັນຈຸຂອງມາດ B ອາຊິດບັນຈຸຂອງມາດ ກໍຄືຕົວນີ້ ກໍຕາມນີ້ເລີຍເນາະ. ໃນນີ້ ເຮົາມາສັງເກດວ່າເພິ່ນບອກວ່າທາດສີ່ໄປເກີດປະຕິກິລິຍາກັບກາລິອອມແປກມັງການັດ ແມ່ນບໍ່ ທິບທິດາ? ແມ່ນໄດ໋ ທິບ? ໂດຍ ແມ່ນ. ໂດຍເດ້ ເກີດປະຕິກິລິຍາກັບຕົວນີ້ເນາະ ທາດສີ່ນີ້ເກີດປະຕິກິລິຍາກັບຕົວນີ້ນີ້ ຈະໄດ້ອາຊິດຂອງຫຍັງ? ໄດ້ອາຊິດຂອງທາດ B ແມ່ນຫຼືບໍ່ແມ່ນ? ແມ່ນຕົວະ ແມ່ນບໍ່? ໂຈດບອກ ແມ່ນບໍ່ ພັດທະນາ? ເດ້ ສະແດງວ່າ ເອົ້າ ເຫຼົ້າທີ່ມີອາໂຕມກາບອນສອງຕົວ ເກີດປະຕິກິລິຍາກັບກາລິແປກມັງການັດ ອາຈານ ມີອາຊິດກ່ຽວຂ້ອງຫຍັງ? ຖ້າເວົ້າເຖິງຂະບວນການປ່ຽນຮູບຮ່າງຈາກເຫຼົ້າທີ່ມີກາລິແປກມັງການັດ ຈະຕ້ອງມີອາຊິດຊູນຟູຣິກເຂົ້າຮ່ວມປະຕິກິລິຍາ ເຮົາຈຶ່ງໄດ້ກາຍເປັນຜະລິດຕະພັນເປັນອາຊິດອາເຊຕິກທີ່ເປັນອາຊິດຂອງ B. ສະນັ້ນ ເອສເຕີທີ່ເກີດຂຶ້ນກໍຕ້ອງແມ່ນເອຕິວເອຕາໂນອັດ ແມ່ນບໍ່ເມັງ? ແມ່ນບໍ່ເມັງ? ໂດຍ. ເດ້ ໂອເຄບໍ່ທຸກຄົນ? ຄິດວ່າອັນນີ້ຍາກບໍ່? ໂອເຄບໍ່? ຍາກບໍ່? ອາໂຫຼ ທະວີສັກ ຍາກບໍ່? ທະວີສັກ ຂໍ້ນີ້ ທະວີສັກ. ໂດຍ ຍາກຢູ່ ຍາກຢູ່. ຂໍ້ມູນໃຫ້ມາແຕ່ມວນສານ 60 ຕົວດຽວເນາະ ເນາະ ແມ່ນບໍ່? ຕຸລີໄດ້ບໍ່ ຕຸລີ? ຄຳຖາມນີ້ ຕຸລີ ຕຸລີ. ງົງໆຢູ່ອາຈານ. ງົງຢູ່ຈຸດໃດ? ແບບທຸກຕົວເລີຍຫວາ? ໂອເຄ ຄົນອື່ນເດ? ນາງຮັດຈິນດາເດ? ຮັດຈິນດາ. ງົງບ່ອນຕົວສົມຜົນຕົວທີສາມນີ້ອາຈານ. ງົງສົມຜົນທີສາມໄດ້ຈັ່ງໃດ? ຕົວນີ້ນະ ທຸກຄັ້ງເລີຍເດີ ຖ້າວ່າບໍ່ວ່າຈະເປັນອານເດຮິດ ບໍ່ວ່າຈະເປັນອານເດຮິດ ຫຼື ອານໂກນ ເມື່ອມາປະຕິກິລິຍາກັບຕົວນີ້ ຈະຕ້ອງມີອາຊິດເຂົ້າຮ່ວມສະເໝີເນາະ. ມະລິ ເຂົ້າໃຈເນາະ ມະລິ? ມະລິ. ອາຈານອະທິບາຍລວມໆອີກເທື່ອໜຶ່ງໄດ້ບໍ່? ໂດຍ ລວມໆກໍຄືຈຸດສັງເກດກໍຄືເຮົາເບິ່ງໂຕ 60 ເລີຍເປັນພະເອກ ມະລິ ເບິ່ງໂຕ 60. ເພິ່ນບອກວ່າ ເອສເຕີ A ເມື່ອເກີດປະຕິກິລິຍາກັບນາຕີຮີດຣົກຊິດ ສະແດງວ່າເອສເຕີມັນຢູ່ໃນຮູບຮ່າງຂອງຫຍັງ? ຮູບຮ່າງຂອງເອສເຕີທີ່ມີ ຄືເມື່ອກີ້ນີ້ເນາະ ອາຈານຈະຂຽນເປັນ CnH2 2n ບວກ 1 COO ຕໍ່ດ້ວຍ CnH2n ບວກ 1. ເມື່ອເອົາຕົວນີ້ມາບວກກັບບາເຊີ ຫຼືວ່າປະຕິກິລິຍາກັບນ້ຳກໍໄດ້ ແຕ່ວ່າເພິ່ນເລືອກມາປະຕິກິລິຍາກັບນາຕີຮີດຣົກຊິດ ສະແດງວ່າໃນນີ້ ນີ້ເນຍ ໃນຄວາມເປັນຈິງເຮົາຈະຂຽນແບບສູດທົ່ວໄປກ່ອນກໍໄດ້ ເຮົາຈະໄດ້ຫຍັງເກີດຂຶ້ນ? ເຮົາຈະຕ້ອງໄດ້ເປັນ C ຕົວນີ້ນະ ໄປ CH3 ໄປຈັກເດືອນເນາະ N 2n ແລ້ວກະ COONa ແມ່ນບໍ່ ພັດທະນາ? ແມ່ນນະ? ໂດຍ. ແລ້ວກະບວກເປັນ CnH2 ຫຍັງ? 2n ບວກ 1 ຕາມດ້ວຍ OH ແມ່ນບໍ່ ແສງອາທິດ? ແມ່ນບໍ່? ໂດຍ. ແລ້ວນຳເອົາຕົວນີ້ມາ ຖ້າເຮົາຈະຂຽນອີກໃໝ່ຫັ້ນນະ ຕົວນີ້ອາຈານຂຽນຜະລິດຕະພັນເລີຍ ອາຈານນຳເອົາຕົວນີ້ມາກໍຄື CnH2 2n CnH2n ບວກ 1 ແລ້ວກໍ CO ເອົາຕົວນີ້ມາເກີດປະຕິກິລິຍາກັບອາຊິດຊູນຟູຣິກ ອາຊິດບັນຈຸມາດ ເຮົາຈະໄດ້ຫຍັງເກີດຂຶ້ນ? ໄດ້ເປັນຫຍັງ? ໄດ້ເປັນຫຍັງ? ໄດ້ເປັນ CnH2 n ບວກ 1 COO OH ທີ່ມີມວນສານໂມເລກຸນເທົ່າ 60 ແມ່ນນະ? ຂຽນແບບນີ້ກໍໄດ້ ໂອເຄບໍ່ ມະລິ? ແລ້ວເຮົາຊອກຫາຄ່າຂອງ n ຈາກຕົວນີ້ແມ່ນບໍ່? ແມ່ນນະ ເທົ່າ 60 ນີ້ນະ ແມ່ນນະ ມະລິ? ແມ່ນບໍ່? ຮັລໂຫຼ ມະລິ ເຂົ້າໃຈຢູ່ຫວາ? ເຂົ້າໃຈ. ໂດຍ ກະຊອກຫາ n ຕົວນີ້ ເຮົາຈຶ່ງສາມາດມາຫານີ້ໄດ້. ບັດນີ້ເຮົາຮູ້ວ່າມັນກ່ຽວຂ້ອງກັນ. ທີ່ຈິງແລ້ວ ອາຈານຕ້ອງຂຽນອັນສູດທົ່ວໄປໃຫ້ກ່ອນ ແລ້ວຈຶ່ງມາຂຽນເນາະ, ແຕ່ອັນນັ້ນມັນຍາວເກີນໄປເນາະ ພັດທະນາເນາະ ແມ່ນນະ? ໂດຍ ແມ່ນ. ຖ້າເອົາໄປຂຽນແບບນັ້ນກໍໄດ້ ແຕ່ວ່າ ໂອ້ໂຫ ມັນກະໜັກ ມັນກະຂຽນໜ້າປາຍພຸ້ນຕິເບາະ ເນາະ. ໂອ ໂອເຄເນາະ ພັດທະນາໄດ້ບໍ່? ໂດຍ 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 ແລ້ວເສັງບໍ່ໄດ້ແລ້ວເນາະ. ຂໍສຽງນາງສຸນິວັນແດ່ ສຸນິວັນໄດ້ບໍ່? ສຸນິວັນ ສຸນິວັນ. ແອບສັບສົນຢູ່ອາຈານ. ສັບສົນຫຍັງ? ເຮົາຂຽນຕາມເຂົາເວົ້າກໍໄດ້. ໂອເຄ ອາຈານຂໍຂຽນອີກບັດໜຶ່ງເນາະ. ຫຼາຍຄົນອາດຈະງົງ ອາຈານວ່າແລ້ວສົມຜົນແບບນີ້ວ້າວຸ່ນເລີຍແມ່ນບໍ່ ວິມະລາ? ແມ່ນນະ? ໂດຍ. ເອສເຕກໍຕ້ອງຢູ່ໃນຮູບຮ່າງຂອງຕົວນີ້ ເອສເຕ ເອົາຂຽນຄືນ ອາຈານຂໍຂຽນຄືນນະ. ຮູບຮ່າງຂອງເອສເຕຈະຕ້ອງເປັນແບບນີ້ ບວກໜຶ່ງນະ. ອັນນີ້ຮູບຮ່າງຂອງເອສເຕ ເມື່ອມາປະຕິກິລິຍາກັບນາຕີຫຍັງ? ນາຕີຮີດຣອກຊິດແມ່ນບໍ່? ເຮົາຈະໄດ້ຫຍັງເກີດຂຶ້ນ? ເມັງ ໄດ້ຫຍັງເກີດຂຶ້ນ ເມັງ? ເມັງ ໄດ້ເປັນຕົວນີ້ແມ່ນບໍ່? ບວກໃຫ້ຫຍັງ? ບວກໃຫ້ເຫຼົ້າແຫຼະ ບາດນີ້ເນາະ ບວກໃຫ້ທາດເຫຼົ້າ. ຫຼັງຈາກນັ້ນອາຈານບອກວ່າຫຍັງ? ເອົາຕົວນີ້ໄປປະຕິກິລິຍາກັບຫຍັງ ມະລິ? ມະລິ. ກັບອາຊິດຊູນຟູຣິກ. ໂດຍ ອາຊິດຊູນຟູຣິກ ເຂົາບໍ່ໄດ້ບອກເປັນອາຊິດຊູນຟູຣິກ ແຕ່ເຂົາເຈົ້າບອກວ່າອາຊິດຂອງມາດແມ່ນບໍ່? ແມ່ນຕົວະ ເຮົາກໍນຳຕົວນີ້ມາ. ເອົາ ອາຈານ. ໂດຍ. ແລ້ວເປັນຫຍັງເຮົາຄືວ່າ ອັນ ບໍ່ເຮັດເປັນອາຊິດຊູນຟູເດີຫັ້ນ? ອາຊິດຊູນຟູຈະບໍ່ສາມາດເກີດປະຕິກິລິຍາກັບຕົວນີ້ໄດ້ເນາະ ເພາະວ່າຈະຕ້ອງເອົາເກືອມາປະຕິກິລິຍາກັບອາຊິດຈຶ່ງໄດ້ເນາະ. ໃນກໍລະນີທີ່ເປັນອາຊິດແຮງ ຕົວນັ້ນເປັນອາຊິດອ່ອນເນາະ ເຂົ້າໃຈບໍ່? ໂດຍ. ໂອເຄ ແລ້ວກໍບວກໃຫ້ຫຍັງ? ບວກໃຫ້ອາຊິດຊູນຟູຣິກ ອາຊິດຂອງມາດ. ເອົ້າ ອາຈານ ຖ້າສົມມຸດວ່າຫຼານຫຼົງເອົາອັນອາຊິດຊູນຟູຮິດຣິກບໍ່ໄດ້ຫວາ? ບໍ່ໄດ້ ອັນນັ້ນເປັນອາຊິດອ່ອນ ມັນຊິເກີດເນາະ ເກີດມັນກໍເກີດຊ້າ ແຕ່ເຂົາບໍ່ໃຊ້ເນາະ. ເຮົາຈະໄດ້ຕົວນີ້ເກີດຂຶ້ນ CnH2n CnH2n ບວກໜຶ່ງ COOH ແລ້ວກໍບວກໃຫ້ຫຍັງ? ບວກໃຫ້ນາຕີຊູນຟັດແມ່ນບໍ່? ແມ່ນຫຼືບໍ່ແມ່ນ? ແມ່ນບໍ່? ແມ່ນບໍ່? ໂດຍ ແມ່ນ. ອັນນີ້ອາຈານຂຽນໂຄດລະອຽດເລີຍແມ່ນບໍ່? ຕື່ມສອງເລີຍ. ໃນນີ້ເພິ່ນບອກວ່າອາຊິດຕົວນີ້ນະ ມີມວນສານເທົ່າໃດ? ຮະ? ມີມວນສານເທົ່າໃດ? 60. 60 ສະແດງວ່າເອົາຕົວນີ້ໄປເທົ່າກັບ n ເລີຍ ໄປເທົ່າກັບ 60 ກໍໄດ້ເລີຍເດ້. ອັນນີ້ມີມວນສານຢູ່ 60 ເຫັນບໍ່? ເດ້ ເພິ່ນບອກ. ອັນນີ້ເງື່ອນໄຂມັນຈະເປັນແບບນີ້ນະ. ທິບທິດາໄດ້ຢູ່ບໍ່? ທິບ. ໂດຍ ໂອເຄຢູ່. ເມື່ອໄດ້ຕົວນີ້ປັບ ສະແດງວ່າ ອ້າວ ອາຈານ ເຫຼົ້າເນາະ ຫຼານກໍບໍ່ຮູ້ນີ້ ເຫຼົ້າແມ່ນຫຍັງ? ແຕ່ຢ່າລືມວ່າເມື່ອເອົາອັນນີ້ນະ ເມື່ອເອົາທາດ B ນີ້ນະ ເມື່ອທາດ B ມາເກີດປະຕິກິລິຍາກັບກາລີອ້ອມແປກມັງການັດ ຈະໄດ້ອາຊິດຂອງຫຍັງ? ໄດ້ອາຊິດຂອງ B ສະແດງວ່າຕົວນີ້ກໍຕ້ອງເປັນເຫຼົ້າເອຕາໂນນຫັ້ນນະ ເຂົ້າໃຈຕິ? ແສງອາທິດຮູ້ເລື່ອງຢູ່ບໍ່ແສງ? ແສງ? ໂດຍ ຮູ້ເລື່ອງຢູ່. ໂອເຄເນາະ. ຄົນອື່ນເດ ເຂົ້າໃຈຢູ່ບໍ່? ອັນນາງຕຸລີເດ ຕຸລີ ຕຸລີ. ໂດຍ ເຂົ້າໃຈແລ້ວອາຈານ. ເຂົ້າໃຈແລ້ວ. ນາງເກດ ປິນຄຳເດ ເກດ ເປັນໃດເກດ? ເກດ. ໂດຍອາຈານ ພໍໄດ້ຢູ່ອາຈານ. ພໍໄດ້ຢູ່. ຫ້າມເດົານະ ເວລາໄປເສັງ ໄປເດົາແລ້ວແລ້ວວັບນີ້. ຖືວ່າອັນນີ້ບໍ່ທຳມະດານະ. ທີ່ຈິງນະ ໃນບົດເສັງ 10 ປີກ່ອນຫຼັງຫັ້ນ ມັນຍາກແມ່ນບໍ່ ພັດທະນາ? ແມ່ນເນາະ? ໂດຍ ແມ່ນ. ມັນຈະຕຶງໆ ແມ່ນບໍ່? ໂດຍ ໂອເຄ ມັນຫຼາຍອີກເນາະ. ຖ້າມາແກ້ກໍຄືເຮົາໄດ້ ABC ເລີຍ ອາຈານຂຽນ ABC ເລີຍ ຕາມນີ້ເນາະ ກໍໄດ້ເລີຍ. ບັດນີ້ຕົວທີ່ ອັນນີ້ເປັນ 2012 13 ເນາະ ອອກ ແລ້ວມາອອກ 2024 ມື້ກີ້ນີ້ ຄ້າຍກັນແມ່ນຕົວະ ອັນນີ້ແມ່ນບໍ່? ແມ່ນລະ ພັດທະນາ 2024 ຄືກັບຕົວນີ້ເນາະ. ອັນນີ້ເພິ່ນໃຫ້ເຫຼົ້າ ໃຫ້ເຫຼົ້າກັບ A ສະແດງເຫັນແບບນີ້ ຖ້າມີອາຊິດຢູ່ເທິງນີ້ ມັນຈະຕ້ອງເປັນປະຕິກິລິຍາຂອງເອສເຕຢູ່ແລ້ວເນາະ ຖ້າເປັນລັກສະນະແບບນີ້ເນາະ ຄືແບບນີ້ ສະແດງວ່າ ຖາມວ່ານີ້ນະ ເຮົາຕ້ອງແຍກເປັນສອງສ່ວນ. ອາຈານ ສອງສ່ວນແນວໃດ? ຕົວນີ້ເນາະ ອັນນີ້ເປັນສ່ວນທີໜຶ່ງ ອັນນີ້ເປັນສ່ວນທີສອງ. ຖ້າພວກນ້ອງເຫັນຕົວນີ້ນະ ປັບ ສະແດງວ່າ ໂດຍ ແປັບໜຶ່ງເດີ ບັດນີ້ຕໍ່ເຮົາສັງເກດອັນນີ້ ສະແດງວ່າແບ່ງອອກເປັນສອງສ່ວນ, ແຕ່ລະຄົນສັງເກດວ່າແບ່ງອອກສອງສ່ວນ. ສ່ວນທີໜຶ່ງຄືຕົວນີ້, ພາກສ່ວນຕົວນີ້ເປັນພາກສ່ວນຫຍັງ? ອັນນີ້ເປັນພາກສ່ວນລົບ ຫຼື ພາກສ່ວນບວກທຸກຄົນ? ຮະ? ເປັນລົບ. ພາກສ່ວນລົບ. ພາກສ່ວນລົບ. ແລ້ວອັນນີ້ເປັນພາກສ່ວນຫຍັງ? ອັນນີ້ເປັນພາກສ່ວນ ເຮົາຈະຂຽນຕົວນີ້ເນາະ, ແຕ່ຖ້າເຮົາມາຕໍ່ຈຸດນີ້ກໍເອີ້ນວ່າເປັນຄ່າລົບເນາະ. ເຮົາຈະຂຽນເປັນ CH2 CH2 CH3 ຕົວນີ້ເປັນຄ່າບວກ ແບບນີ້ ໂອເຄ. ສະແດງວ່າເພິ່ນວ່າຊື່ຂອງເຫຼົ້າຄວນເປັນທາດຫຍັງ? ອາລິ ຮະ? ອາຊິດອາເຊຕິກ. ອ້າວ ພາກສ່ວນເຫຼົ້າ ອາຊິດອາເຊຕິກ. ອໍ ຫຼົງ ຫຼົງ ຫຼົງ. ເຫຼົ້າລະເປັນອາຊິດ ເຫຼົ້າຈະຕ້ອງເປັນໂປຣປາໂນນເນາະ. ໃນນີ້ແຕ່ລະຄົນສັງເກດກໍຄືບວກຕົວນີ້ ບວກກັບຕົວນີ້ເນາະ ຈັບກັນ. ດຽວອາຈານເອົາສີຄືກັນກ່ອນເນາະ, ອາຈານລະໄປເຮັດສີຕ່າງກັນເວີຍ. ຕົວນີ້ປັບ ເອົາຕົວນີ້ຈັບກັນເລີຍ, ແລ້ວຕົວນີ້ຈັບກັບຕົວນີ້ ມັນຈະກາຍເປັນໂປຣປາໂນນ. ສະແດງວ່າຊື່ຂອງເຫຼົ້າກໍຄືຫຍັງ? ໂປຣປາໂນນແມ່ນບໍ່? ເຄບໍ່ ວິມາລາ? ວິມາລາ? ໂດຍ. ນາງທິບທິດາໄດ້ບໍ່? ຮັດຈິນດາ where are you now? ເຂົ້າໃຈບໍ່? ໂດຍອາຈານ. ວິທີການທົດສອບ ເພິ່ນນຳເອົານາຕີຮີໂດຣອກຊິດກັບນາຕີມາທົດສອບເດ້, ກໍຂຽນຄືເກົ່າເນາະ. ເຮົາຂຽນຕາມຄຳເວົ້າເລີຍ, ສະແດງວ່າຕົວນີ້ໄດ້ຕົວນີ້ເລີຍ, ເຫັນບໍ່? ເດ້ ຕາມນີ້ເລີຍ ແລ້ວກໍໄດ້ອອກມາ. ສະແດງຊື່ອັນນີ້ຈະຂຽນເປັນ 1 ໂປຣປາໂນນ ຫຼືວ່າໂປຣປາໂນນເລີຍກໍໄດ້. ສູດໂຄງສ້າງຂອງມັນ ຂຽນແບບນີ້ປັບ, ຫຼັງຈາກນັ້ນ ວິທີການທົດສອບກໍຄື ເຫຼົ້າສາມາດເກີດປະຕິກິລິຍາກັບນາຕີ, ສ່ວນເຫຼົ້າບໍ່ສາມາດເກີດກັບເກືອຂອງນາຕີຮີໂດຣກາໂບນັດໄດ້. ສະນັ້ນເພິ່ນສາມາດວິເຄາະໄດ້ວ່າ A ແມ່ນອາຊິດອາເຊຕິກ. ໃນທີ່ນີ້ເພິ່ນບອກວ່າຂຽນສົມຜົນສະແດງ, ເຮົາກໍຂຽນຕາມຄຳເວົ້າເລີຍເດ້. ເອຕາໂນນສາມາດເກີດປະຕິກິລິຍາກັບນາຕີ, ເຮົາຈະໄດ້ແກັສໄຮໂດຣເຈນເກີດຂຶ້ນ. ສ່ວນບໍ່ສາມາດເກີດ, ຕົວນີ້ອາຈານຂຽນ no, no ໝາຍຄວາມວ່າ no reaction ນະ. ຕົວທີສອງ ອາຊິດສາມາດເກີດປະຕິກິລິຍາກັບນາຕີ ຈະໄດ້ເກືອກັບກາດໄຮໂດຣເຈນຂຶ້ນ. ແລ້ວຕົວນີ້ກັບຕົວນີ້ເກີດຈະໄດ້ CO2 ເກີດຂຶ້ນ. ອັນນີ້ວິທີການທົດສອບ ແລ້ວກໍກວດສອບວ່າອັນໃດເປັນ A ຕົວໃດເປັນເຫຼົ້າ, ໂອເຄບໍ່? ພັດທະນາໄດ້ບໍ່? ໂດຍ. ໂດຍ. ໂອເຄ ຖືວ່າຕົວນີ້ເປັນລັກສະນະຂອງໂຈດທົ່ວໄປເນາະ, ໂດຍສະເພາະເປັນການວິເຄາະໂຈດອົງກະທາດ ແລ້ວກໍອາຈານເສີມດ້ວຍທິດສະດີຂອງທ່ານ Brønsted Lowry ເວົ້າເຖິງຄູ່ອາຊິດບາເຊີນຳ. ອາຈານມີບົດແກ້ໃຫ້ເລີຍເນາະ, ມີບົດແກ້ແຕ່ລະອັນ ຖືວ່າຄົບແລ້ວ. ອັນນີ້ເປັນບົດແຂ່ງຂັນທົ່ວປະເທດ ແລ້ວກໍຕົວນີ້ນຳ ຂໍ້ທີ 5 ຄືລັກສະນະແບບນີ້ເນາະ. ຕົວນີ້ອາຈານກໍມີບົດແກ້ໃຫ້ພ້ອມ, ມັນກໍເວົ້າເຖິງການທົດສອບທາດລະລາຍເບເນດິກ ກໍຄືຕົວທີ່ເຂົາເຈົ້າທົດສອບພວກແປ້ງ ພວກຫຍັງ ນ້ຳຕານຕ່າງໆເນາະ. ອັນນີ້ມີບົດແກ້ໃຫ້ພ້ອມ, ແຕ່ລະຄົນໄປອ່ານແລ້ວຖາມອາຈານຄືນ. ແລະ ພິເສດຄືຕົວທີ 6 ນີ້ນະ, ຖ້າອອກມາແບບນີ້ອາຈານວ່າຫວານຈຽບເລີຍໄດ໋. ຖ້າຜູ້ໃດບໍ່ຮູ້ໄດ້ແບງຫງາຍເລີຍ. ແຕ່ເຮົາຕ້ອງຮູ້ວ່າ 2 ເຮັກຊີນຂຽນແນວໃດເນາະ, ຕົວນີ້ສຳຄັນ. A ກັບ B ນີ້ A ກັບ B ທີ່ເກີດຂຶ້ນຄວນເປັນທາດຫຍັງ? ຖ້າ 2 ເຮັກຊີນ ສະແດງວ່າອາຈານບອກວ່າຈະເປັນອານແກນ ອານກີນກໍຕາມ, ເມື່ອມາປະຕິກິລິຍາກັບຕົວນີ້ ເຂົາເຈົ້າໃຫ້ມີນ້ຳມາ, ສະແດງວ່າຮູບແບບຂອງຕົວນີ້ມັນຈະຕ້ອງໄດ້ອາຊິດສອງຕົວ. ເອົ້າ ອາຈານ ເປັນຫຍັງຕ້ອງໄດ້ອາຊິດສອງຕົວ? ເພາະວ່າເພິ່ນບອກວ່າເດ A ນີ້ສາມາດເກີດກັບຕົວນີ້ໄດ້ ແລ້ວໄດ້ຕົວນີ້ເກີດຂຶ້ນ. ມະລິ ມະລິໄດ້ຍິນບໍ່ ມະລິ? ສະແດງວ່າທາດ A ຕ້ອງເປັນອາຊິດຫຍັງ ມະລິ? ມະລິ ທາດ A ຕ້ອງເປັນອາຊິດຫຍັງ? ຮັລໂຫຼ. ອາຊິດອາເຊຕິກຫວາ? ຖືກຕ້ອງ. ແລ້ວ B ຫັ້ນນະ ຄວນເປັນອາຊິດຫຼືບາເຊີ? ຫຼືເຫຼົ້າ? ນ້ອງຄິດວ່າມັນເປັນຄຳເຊີນ ມັນເປັນເຫຼົ້າ. ເປັນໄປບໍ່ໄດ້ ເປັນເຫຼົ້າບໍ່ໄດ້ ເພາະວ່າໂຕນີ້ເຮົາຈະຕ້ອງໄດ້ອາຊິດສອງຕົວເກີດຂຶ້ນເນາະ. ເປັນຫຍັງຄືວ່າຊັ້ນ? ໂດຍ ເປັນຫຍັງຄືວ່າຊັ້ນ? ໂດຍ ເພາະວ່າອັນນີ້ເຮົາຈະໄດ້ອາຊິດສອງຊະນິດເກີດຂຶ້ນເດ້ ອາຈານຂຽນ ໄດ້ອາຊິດສອງຊະນິດເກີດຂຶ້ນ ເຮົາຈະໄດ້ອາຊິດອາເຊຕິກກັບອາຊິດບູຕາໂນອິກ. ນີ້ ວິທີການທົດສອບຄືກັນເລີຍ. ໂຕນີ້ໃຫ້ເຂົ້າໃຈຢ່າງເລິກເຊິ່ງເລີຍ ຖ້າອອກມາແລ້ວໃຫ້ພວກນ້ອງຫວານຈຽບເລີຍເດີ ຖ້າຍັງແກ້ບໍ່ໄດ້ ເກີນໄປເນາະ. ແລ້ວກໍວິທີການທົດສອບນຳ ອັນນີ້ຕົວຢ່າງທີ່ອາຈານຍົກມານີ້ ຖືວ່າເປັນບົດແຂ່ງຂັນທົ່ວປະເທດ ຕັ້ງແຕ່ອະດີດຈົນເຖິງປັດຈຸບັນເນາະ ສັງລວມມາໃຫ້ ແລ້ວກໍບົດໂຈດປະຍຸກອີກ ຄືຕົວນີ້. ຖ້າພວກນ້ອງເບິ່ງຕົວຢ່າງແລ້ວເຂົ້າໃຈແລ້ວ ພວກນ້ອງໄປແກ້ຕົວນີ້ເລີຍເນາະ ຕົວນີ້ທົດສອບ ແລ້ວກໍມາຂຽນຕົວນີ້ໃຫ້ອາຈານດ້ວຍ. ຖືໄດ້ວ່າສຳລັບນີ້ນະ ສຳລັບບົດຮຽນກ່ຽວກັບສົມຜົນອົງຄະທາດແບບປະຍຸກ ກໍຖືວ່າຈົບແລ້ວໃດ໋ ແບບນີ້ເລີຍໃດ໋ພວກນ້ອງ. ບົດຮຽນຕໍ່ໄປກໍເປັນບົດສັງລວມທີ່ເປັນບົດໂຈດທີ່ໂຫດກວ່ານີ້ເນາະ. ອັນນີ້ແມ່ນແບບງ່າຍໆ ແຕ່ວ່າອາຈານເຊື່ອແນ່ວ່າຫຼາຍຄົນຍັງບໍ່ໄດ້ແມ່ນບໍ່? ວິມາລາເຂົ້າໃຈຢູ່ຫວາ ວິມາລາ? ວິມາລາ. ໂດຍ ໄດ້ຢູ່ ເຂົ້າໃຈໄດ້ຢູ່ເນາະ ຖ້າເຫັນແບບນີ້ແມ່ນບໍ່? ທິບທິດາ ຫັດຈິນດາ ແລ້ວກະນາງເກດ ປິນຄຳເດ ເກດໄດ້ບໍ່? ເກດ ຢາກຕຸກໆໜ້ອຍໜຶ່ງອາຈານ. ໂດຍ ໂອເຄ ມີແຕ່ວ່າໃຫ້ພວກນ້ອງໄປອ່ານເບິ່ງເນາະ ເອກະສານເນາະ ເພາະວ່າອາຈານມີອັນລຸ້ນອ້າຍເພິ່ນມາຫຼິ້ນນຳ ແລ້ວອາຈານຊິໃຫ້ອັນພວກນ້ອງອ່ານແລ້ວຖາມອາຈານສ່ວນຕົວ. ສ່ວນບົດຝຶກຫັດມື້ວານນີ້ແມ່ນອາຈານຈະສົ່ງໃຫ້ເດີ ໂອເຄບໍ່? ໂອເຄບໍ່? ໂດຍ ໂອເຄ ມີແຕ່ວ່າມື້ນີ້ເອົາເທົ່ານີ້ກ່ອນ ມີແຕ່ວ່າພວກນ້ອງຖາມອາຈານອີກເນາະ ແຕ່ວ່າຕ້ອງແກ້ບົດຝຶກຫັດນະ. ບາຍບາຍທຸກຄົນ. ຂອບໃຈອາຈານ. ຂອບໃຈ.